ຄຳວ່າເຫຼັກໄຫຼ ຫຼາຍຄົນອາດຈະຮູ້ຈັກ ເພາະມັນຄືທາດກາຍະສິດທີ່ຢູ່ຕາມທຳມະຊາດ. ໂດຍເຊື່ອກັນວ່າບຸກຄົນທີ່ໄດ້ຄອບຄອງເຫຼັກໄຫຼນີ້ ຈະມີຊີວິດທີ່ເປັນອະມະຕະ ຢູ່ຍົງຄົງກະພັນ. ດ້ວຍເຫດນີ້ ຄົນສະໄໝກ່ອນຈຶ່ງນິຍົມກັນອອກຕາມຫາເຫຼັກໄຫຼ ເພາະເຊື່ອວ່າເຫຼັກໄຫຼສາມາດເຮັດໃຫ້ຜູ້ທີ່ໄດ້ຄອບຄອງນັ້ນ ແຄ້ວຄາດປອດໄພຈາກອັນຕະລາຍທັງປວງ, ຈາກອາວຸດຕ່າງໆ, ລວມເຖິງພູດຜີປີສາດ. ເຊິ່ງໃນຍຸກນັ້ນ ຖ້ຳເຫຼັກໄຫຼທີ່ເລື່ອງລືທີ່ສຸດຄື ຖ້ຳສະບົວພູເຂົາຄວາຍ. ໂດຍເລົ່າກັນວ່າ ມີທັງຄາລະວາດ ແລະ ພະທີ່ໄປເສຍຊີວິດຢູ່ທີ່ນັ້ນເປັນຈຳນວນຫຼວງຫຼາຍ ເພາະພາກັນໄປຕັດເຫຼັກໄຫຼ. ເຊິ່ງເລື່ອງນີ້ ລູກສິດລູກຫາຂອງຫຼວງປູ່ໝັ້ນ ພູລິທັດໂຕ ໄດ້ເລົ່າວ່າ ເມື່ອຄັ້ງທີ່ໄດ້ທຸດົງໄປກັບຫຼວງປູ່ໝັ້ນ, ຫຼວງປູ່ເສົາ ແລະ ຫຼວງປູ່ສົມ ເພື່ອຂ້າມໄປຍັງຝັ່ງປະເທດລາວ ເພື່ອໄປເບິ່ງເຫຼັກໄຫຼທີ່ຖ້ຳສະບົວ. ໂດຍກຸ່ມຂອງພະອາຈານເສົາເດີນທຸດົງໄປຈາກເມືອງໄທ ໄດ້ລົງມະຕິກັນວ່າ ຖ້າປ່ອຍໃຫ້ເຫຼັກໄຫຼປາກົດຢູ່ເຊັ່ນນີ້ ກໍຄົງຈະເຮັດໃຫ້ມີຜູ້ເສຍຊີວິດຢູ່ແບບນີ້ຕໍ່ໄປເລື້ອຍໆ, ຈຶ່ງເດີນທາງໄປຖ້ຳສະບົວ ເພື່ອໄປເບິ່ງເຫດການ ແລະ ຕັດໄຟຕັ້ງແຕ່ຕົ້ນລົມ. ການເດີນທາງໄປພູເຂົາຄວາຍຄັ້ງນີ້ ລະຫວ່າງທາງ ຫຼວງປູ່ຈັນດີ ຂະນະນັ້ນຍັງເປັນສາມະເນນ ກໍໄດ້ເລົ່າເລື່ອງລາວການຕັດເຫຼັກໄຫຼ ແລະ ການເສຍຊີວິດຂອງພະອາຈານທັງຫ້າໃຫ້ຫຼວງປູ່ໝັ້ນຟັງ. ເມື່ອຫຼວງປູ່ໝັ້ນໄດ້ຍິນເຊັ່ນນັ້ນ ທ່ານກໍຫົວຂຶ້ນ ແລະ ບອກວ່າ ເນນນ້ອຍເອີຍ, ອັນວ່າເຫຼັກໄຫຼນັ້ນ ພະພຸດທະອົງໄດ້ຕັດຫ້າມໄວ້, ຢ່າໄດ້ພະຍາຍາມຄົ້ນຫາ, ເພາະມັນເປັນເລື່ອງບັນຫາອະຈິນໄຕ. ສາມະເນນຈັນດີກໍຖາມຫຼວງປູ່ໝັ້ນອີກວ່າ ບັນຫາອະຈິນໄຕຄືອີ່ຫຍັງນໍຂະນ້ອຍ? ບັນຫາອະຈິນໄຕຄື ຫ້າມບໍ່ໃຫ້ຄິດຄົ້ນຫາຂໍ້ສະຫຼຸບຂອງເຫຼັກໄຫຼ. ຖ້າຢາກຮູ້ຂໍ້ເທັດຈິງຂອງເລື່ອງລາວ ກໍໃຫ້ໄປອ່ານໃນພະໄຕປິດົກ ບົດໂລກະທຳມະສູດ ອັງຄຸດຕະລະນິກາຍ. ຫຼວງປູ່ໝັ້ນຕອບ. ເມື່ອເຖິງຖ້ຳສະບົວ, ຫຼວງປູ່ໝັ້ນ, ຫຼວງປູ່ເສົາ ແລະ ຫຼວງປູ່ສົມ ຕ່າງກໍໄດ້ທຳພິທີກຽມຕັດເຫຼັກໄຫຼ. ໂດຍໃນຂະນະນັ້ນ ພະມະຫາປານໄດ້ນຳເອົານ້ຳເຜິ້ງມາທາບໍລິເວນຖ້ຳເຫຼັກໄຫຼຢູ່. ລັກສະນະການທານ້ຳເຜິ້ງຂອງທ່ານ ເຮັດຄ້າຍໆກັບການສາບປູນ, ຄືທານ້ຳເຜິ້ງຈົນເຕັມຜະໜັງຖ້ຳ. ຈາກນັ້ນຫຼວງປູ່ເສົາກໍໃຊ້ທຽນໄຂເຫຼັ້ມໃຫຍ່ລົນໄປທີ່ບໍລິເວນປຸ່ມເຫຼັກໄຫຼສາມຮອບ. ຈາກນັ້ນກໍຢຸດລົນໄຟ ແລ້ວນັ່ງເຮັດພິທີບໍລິກຳພາວະນາຕໍ່ໄປ. ທັນໃດນັ້ນ ຄ້າຍໆກັບມີສຽງດັງໜັກໆ ຖືກລາກ ຫຼື ເຄື່ອນຕົວມາກັບພື້ນຫີນ, ເຖິງຂະໜາດທີ່ວ່າພື້ນຖ້ຳສັ່ນສະເທືອນ ແລະ ມີສຽງດັງຂຶ້ນ, ໂດຍສຽງນັ້ນໄດ້ດັງອອກມາຈາກຜະໜັງຖ້ຳເປັນໄລຍະໆ, ຈົນກະທັ່ງສຽງນັ້ນໄດ້ຄ່ອຍໆດັງເຂົ້າມາເລື້ອຍໆ ແລະ ເຫຼັກໄຫຼກໍປາກົດເປັນເສັ້ນໄຫຼຍ້ອຍອອກມາ. ໂດຍເຫຼັກໄຫຼນັ້ນມີສີດຳເຫຼື້ອມ ເໝືອນກັບຫົວງູແລບລີ້ນອອກມາໃຫ້ເຫັນຢູ່ແວບໆ. ໂດຍຫຼວງປູ່ເສົາໄດ້ເວົ້າກັບເຫຼັກໄຫຼວ່າ ທີ່ເຈົ້າສະແດງຮ່າງປາກົດອອກມາແບບນີ້ ບໍ່ເປັນສິ່ງທີ່ດີງາມເລີຍ. ອັນທີ່ພວກເຮົາມານີ້ ພຽງເພາະຕ້ອງການຢາກຊ່ວຍຜູ້ໂລບມາກບໍ່ໃຫ້ມີອັນຕະລາຍ. ພວກເຮົາບໍ່ໄດ້ຕ້ອງການມີການຕາຍເກີດຂຶ້ນອີກ. ດັ່ງນັ້ນຫຼວງປູ່ເສົາຈຶ່ງນຳທຽນໄຂໄປລົນອີກຄັ້ງ. ປາກົດວ່າປຸ່ມເຫຼັກໄຫຼໄດ້ເຍີ້ມໄຫຼລົງມາທີ່ໂຖລາຍຄາມ, ເຊິ່ງຫຼວງປູ່ສົມ ທ່ານໄດ້ບັນຈຸນ້ຳເຜິ້ງໄວ້ເຄິ່ງໂຖລໍຖ້າຢູ່ແລ້ວ. ຫຼວງປູ່ໝັ້ນ ແລະ ທ່ານພະມະຫາປານ ເຊິ່ງໄດ້ນັ່ງສວດມົນຢູ່ບໍລິເວນນັ້ນ ກໍໄດ້ລຸກຂຶ້ນມາພ້ອມກັນ, ໂດຍຫຼວງປູ່ໝັ້ນໄດ້ໃຊ້ໃບຫຍ້າຄາ ເຊິ່ງຜ່ານການປຸກເສກເພື່ອການນີ້ໂດຍສະເພາະ, ນຳໄປຕັດເຫຼັກໄຫຼທີ່ກຳລັງຍ້ອຍລົງມາກິນນ້ຳເຜິ້ງ. ພໍຫຼວງປູ່ໝັ້ນນຳໃບຫຍ້າຄາລົງໄປຈ້ຳທີ່ຕົວເຫຼັກໄຫຼເທົ່ານັ້ນ, ປາກົດວ່າເຫຼັກໄຫຼນັ້ນຂາດ ຄ້າຍກັບເອົາມີດຄົມໆມາຕັດ ແລະ ເຫຼັກໄຫຼກໍຂາດຕົກລົງໂຖເຄືອບລາຍຄາມນັ້ນ. ປາກົດວ່າໂຖໃນມືຂອງຫຼວງປູ່ສົມກະເດັນອອກຈາກມື, ຕົກລົງໄປຍັງພື້ນຖ້ຳ. ນ້ຳເຜິ້ງກະຈັດກະຈາຍ. ທ່າມກາງນ້ຳເຜິ້ງທີ່ແຕກກະຈາຍນັ້ນ, ຫຼວງປູ່ເສົາກໍໄດ້ຍ່າງໄປຈັບເອົາກ້ອນເຫຼັກໄຫຼນັ້ນ ໃສ່ລົງໄປໃນຍ່າມຂອງທ່ານ. ສ່ວນເຫຼັກໄຫຼກຸ່ມທີ່ເຫຼືອກໍດີດກັບຂຶ້ນໄປຜະໜັງຖ້ຳທັນທີ, ຈົນຜະໜັງຖ້ຳແຕກຮ້າວສຽງດັງສະໜັ່ນປານຟ້າຜ່າ ແລະ ຄ້າຍກັບຖ້ຳຈະຖະຫຼົ່ມລົງມາໃນຂະນະນັ້ນ. ຈາກນັ້ນກໍງຽບສະໜິດໄປເໝືອນເດີມ. ຫຼວງປູ່ເສົາ ແລະ ຫຼວງປູ່ສົມ ກໍເລີ່ມທຳພິທີຕັດເຫຼັກໄຫຼຕໍ່ ແລະ ໄດ້ເຮັດພິທີເໝືອນຄັ້ງທຳອິດ ຄືການຕັດແຕ່ລະຄັ້ງ, ໂຖເຄືອບທີ່ບັນຈຸນ້ຳເຜິ້ງຕ້ອງກະເດັນຫຼຸດຈາກມືຫຼວງປູ່ສົມທຸກຄັ້ງ. ແຕ່ໂຖເຄືອບໃບນັ້ນບໍ່ມີວີ່ແວວຈະແຕກ ແລະ ຫຼວງປູ່ເສົາກໍຍ່າງໄປຫຍິບກ້ອນເຫຼັກໄຫຼແບບນັ້ນທຸກຄັ້ງ. ທ່ານກະທຳເຊັ່ນນີ້ເຖິງຫົກຄັ້ງ, ຕັດກັນຈົນປຸ່ມທີ່ເຫຼັກໄຫຼນັ້ນຫາຍໄປຈາກຜະໜັງຖ້ຳ. ທ່ານຈຶ່ງຢຸດເຮັດພິທີ, ເມື່ອເສັດສິ້ນພິທີແລ້ວ, ຄະນະພະທຸດົງຂອງຫຼວງປູ່ໝັ້ນກໍໄດ້ເດີນທາງອອກມາ. ເມື່ອຄະນະຂອງຫຼວງປູ່ໝັ້ນເດີນທາງກັບມາຮອດແມ່ນ້ຳຂອງ, ຫຼວງປູ່ໝັ້ນກໍໄດ້ລ່ວງມືລົງໄປຍັງຍ່າມ ຈັບເອົາເຫຼັກໄຫຼຂຶ້ນມາ ແລ້ວເວົ້າກັບເຫຼັກໄຫຼວ່າ, ແຕ່ນີ້ຕໍ່ໄປ ເຈົ້າຈະບໍ່ໄດ້ສ້າງເວນກຳກັບຜູ້ໃດອີກ. ແລ້ວທ່ານກໍໂຍນເຫຼັກໄຫຼນັ້ນລົງແມ່ນ້ຳຂອງ ແລ້ວກໍພາກັນເດີນກັບໄປ. ມາເຖິງຈຸດນີ້ ຖືວ່າເປັນຈຸດສິ້ນສຸດສຳລັບເຫຼັກໄຫຼຖ້ຳສະບົວພູເຂົາຄວາຍປະເທດລາວ ທີ່ເປັນທີ່ເລື່ອງລືກັນສະໄໝນັ້ນ. ຕັ້ງແຕ່ນັ້ນມາ ກໍບໍ່ມີໃຜໄດ້ຍິນຂ່າວວ່າມີຄົນໄປຕັດເຫຼັກໄຫຼຢູ່ຖ້ຳສະບົວອີກເລີຍ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.